ສະບາຍດີ, ບັນທຶກການທ່ອງທ່ຽວຈີນມື້ນີ້ຈະຂໍພາທຸກທ່ານໄປຢ້ຽມຊົມສຸສານຊຸນຢັດເຊັນ ຫຼືວ່າທີ່ຝັງສົບຂອງ ດຣ. ຊຸນຢັດເຊັນ. ຖືເປັນອີກສະຖານທີ່ໜຶ່ງທີ່ມີຄວາມສະຫງ່າງາມ, ມີເອກະລັກໂດດເດັ່ນ ແລະ ມີການປະສົມປະສານກັນຢ່າງລົງໂຕລະຫວ່າງສະໄຕຂອງສຸສານຈັກກະພັດຈີນບູຮານ ແລະ ສະຖາປັດຕະຍະກຳສະໄໝໃໝ່. ສຸສານຊຸນຢັດເຊັນຕັ້ງຢູ່ບໍລິເວນພູເຂົາເປົາຈື່ຂອງເມືອງໜານຈິງ ແຂວງຈຽງຊູ ປະເທດຈີນ, ໂດຍໄດ້ຮັບການກໍ່ສ້າງຂຶ້ນແຕ່ປີ 1926 ແລະ ສຳເລັດໃນປີ 1929. ບໍລິເວນໂດຍລອບຂອງສຸສານກວມເອົາເນື້ອທີ່ກວ່າ 3.22 ຕາລາງກິໂລແມັດ, ມີຂັ້ນບັນໄດຫີນທັງເບິດຈຳນວນ 392 ຂັ້ນ ແລະ ມີໄລຍະທາງຕາມລວງແນວນອນກວ່າ 700 ແມັດ. ສຸສານແຫ່ງນີ້ໄດ້ຖືກສ້າງຂຶ້ນຕາມການສັ່ງເສຍຂອງ ດຣ. ຊຸນຢັດເຊັນ ທີ່ເພິ່ນໄດ້ສັ່ງເສຍໄວ້ວ່າ ພາຍຫຼັງທີ່ເສຍຊີວິດແລ້ວ ຂໍໃຫ້ເອົາຮ່າງເພິ່ນມາຝັງໄວ້ທີ່ເມືອງໜານຈິງແຫ່ງນີ້ ໂດຍຝັງໄວ້ບໍລິເວນພູເຂົາແຫ່ງນີ້ ເພື່ອເພິ່ນຈະໄດ້ເຝົ້າມອງລົງມາເບິ່ງການພັດທະນາສ້າງສາ ແລະ ຄວາມຈະເລີນສີວິໄລຂອງບ້ານເມືອງ. ໂດຍເມືອງໜານຈິງເອງກະຖືໄດ້ວ່າເປັນເມືອງໜຶ່ງທີ່ມີຄວາມເກົ່າແກ່ ແລະ ມີຄວາມຈະເລີນຮຸ່ງເຮືອງທາງດ້ານວັດທະນະທຳເນາະ ຂອງຈີນມາແຕ່ສະໄໝດຶກດຳບັນ ເພາະໄດ້ເປັນເມືອງຫຼວງຂອງລາຊະວົງຈີນເນາະ ຫຼາຍຊົ່ວອາຍຸຄົນເນາະ. ຫຼາຍຄົນອາດຈະຍັງບໍ່ທັນຮູ້ເນາະວ່າທ່ານຊຸນຢັດເຊັນ ຫຼືວ່າ ດຣ. ຊຸນຢັດເຊັນນີ້ແມ່ນໃຜ, ມີຄວາມສຳຄັນແນວໃດຕໍ່ກັບປະເທດຈີນ. ທ່ານຊຸນຢັດເຊັນໄດ້ຮັບການຍ້ອງຍໍສັນລະເສີນວ່າເປັນບິດາຂອງຈີນສະໄໝໃໝ່. ໂດຍທ່ານຊຸນຢັດເຊັນໄດ້ເປັນແກນນຳໃນການຕໍ່ສູ້ກັບລັດຖະບານລະບອບຈັກກະພັດຂອງລາຊະວົງຊິງ ແລະ ຫຼັງຈາກການປະຕິວັດຊິນໄຫ່ໃນປີ 1911 ທີ່ໄດ້ລົ້ມລ້າງລະບອບກະສັດ ແລະ ໄດ້ກໍ່ຕັ້ງສາທາລະນະລັດຈີນຂຶ້ນ. ສຳລັບທ່ານຊຸນຢັດເຊັນເອງ, ເພິ່ນໄດ້ເກີດເມື່ອວັນທີ 12 ເດືອນພະຈິກ ປີ 1866 ທີ່ແຂວງກວາງຕຸ້ງ ປະເທດຈີນ ແລະ ທ່ານໄດ້ເສຍຊີວິດລົງໃນປີ 1925 ທີ່ປັກກິ່ງ ປະເທດຈີນ ກ່ອນທີ່ສົບຂອງເພິ່ນຈະໄດ້ຖືກນຳມາຝັງໄວ້ທີ່ເມືອງໜານຈິງແຫ່ງນີ້ຕາມການສັ່ງເສຍຂອງເພິ່ນ. ສຳລັບສຸສານຂອງທ່ານຊຸນຢັດເຊັນແຫ່ງນີ້ແມ່ນຕັ້ງຢູ່ພູເຂົາທີ່ບໍ່ໄກຈາກຕົວເມືອງເນາະ, ນັກທ່ອງທ່ຽວກະດີ ຫຼືວ່າຜູ້ທີ່ຈະມາຢ້ຽມຊົມກະດີ ສາມາດນັ່ງລົດໄຟໃຕ້ດິນເນາະ ມາເຖິງບໍລິເວນພູເຂົາແລ້ວ ຈະມີລົດບໍລິການເນາະ ທີ່ສາມາດນັ່ງຂຶ້ນມາເຖິງບໍລິເວນສຸສານແຫ່ງນີ້ໄດ້ຢ່າງສະດວກສະບາຍ. ນີ້ກໍຖືວ່າເປັນຂໍ້ມູນພື້ນຖານເບື້ອງຕົ້ນເນາະ ຄ່າວໆເນາະ ເພື່ອເປັນແນວທາງສຳລັບທ່ານໃດທີ່ໄດ້ມາໜານຈິງ ກະຢ່າລືມແວະມາຢ້ຽມຊົມສຸສານທ່ານຊຸນຢັດເຊັນແຫ່ງນີ້ເນາະ. ກະຂໍຂອບໃຈທຸກຄົນທີ່ຟັງມາຮອດຕອນນີ້.